ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ ກັບມື້ຂຶ້ນ 1 ຄ່ຳ ເດືອນ 6 ລາວ ພ.ສ. 2567 ກົງກັບວັນຈັນ ວັນທີ 12 ພຶດສະພາ 2025. ນຳສະເໜີຂ່າວພາກເຊົ້າອະລຸນວັນໃໝ່ໃນມື້ນີ້ ສຸດທິກຽດ ທະວີສຸກ ເຈົ້າ ແລະ ຂ້າພະເຈົ້າ ຄຳຫຼ້າ ຄັນທະວົງ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ໃນຂ່າວເຊົ້າອະລຸນວັນໃໝ່ຂອງທຸກມື້ ພວກເຮົາກໍຈະມີຂ່າວຕ່າງໆທີ່ສຳຄັນມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ໄປເບິ່ງທີ່ຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະມະຫາສົງຄາມປ້ອງກັນປິຕຸພູມຂອງປະຊາຊົນຣັດເຊຍຄົບຮອບ 80 ປີ 1945 ຫາ 2025 ທີ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ໃນວັນທີ 9 ພຶດສະພາ 2025 ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ຜູ້ຕາງໜ້າພິເສດຂອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 80 ປີ ທີ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ການສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມ ເປັນໜຶ່ງໃນເຫດການປະຫວັດສາດທີ່ສຳຄັນຂອງປະຊາຊາດຣັດເຊຍ ແລະ ມວນມະນຸດ, ເຊິ່ງໄດ້ຈັດຕັ້ງຂຶ້ນເພື່ອຈາລຶກຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຕໍ່ບັນດານັກຮົບກອງທັບແດງໂຊວຽດ ແລະ ທຸກຄົນທີ່ເສຍສະຫຼະຊີວິດເພື່ອປົກປ້ອງປິຕຸພູມ ຈົນສາມາດຍາດມາໄດ້ໄຊຊະນະແຫ່ງສະຫະພັນຣັດເຊຍ. ໄຊຊະນະດັ່ງກ່າວ ຖືເປັນຄວາມທະນົງໃຈຂອງປະຊາຊົນສະຫະພາບໂຊວຽດໃນເມື່ອກ່ອນ, ກໍຄືສະຫະພັນຣັດເຊຍໃນປັດຈຸບັນ. ພິທີສະເຫຼີມສະຫຼອງຄັ້ງນີ້ ມີບັນດາຜູ້ນຳ ແລະ ຜູ້ຕາງໜ້າຈາກຫຼາຍປະເທດເຂົ້າຮ່ວມ, ເຊິ່ງໄດ້ມີຫຼາຍກິດຈະກຳສຳຄັນ ເປັນຕົ້ນ ການສະແດງກ້ອນກຳລັງປະກອບອາວຸດ ແລະ ການເດີນສວນສະໜາມຂອງກ້ອນກຳລັງຂອງເຫຼົ່າທັບຕ່າງໆ, ເຊິ່ງໃນນັ້ນ ຄັ້ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ສົ່ງກ້ອນກຳລັງກອງທັບປະຊາຊົນລາວ ເຂົ້າຮ່ວມເດີນສວນສະໜາມ ຮ່ວມກັບກ້ອນກຳລັງຂອງກອງທັບຣັດເຊຍ ແລະ ກ້ອນກຳລັງກອງທັບຈາກຫຼາຍປະເທດ. ພິທີດັ່ງກ່າວແມ່ນດຳເນີນໄປດ້ວຍບັນຍາກາດຈົບງາມ ແລະ ເບີກບານມ່ວນຊື່ນ. ໃນວັນທີ 9 ພຶດສະພາ 2025 ທີ່ຜ່ານມາ ທີ່ຫໍວັດທະນະທຳແຫ່ງຊາດ ໄດ້ມີພິທີໂຮມຊຸມນຸມ ເພື່ອຮັບຊົມການເດີນສວນສະໜາມສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 80 ປີຂອງຣັດເຊຍ. ເປັນກຽດເຂົ້າຮ່ວມຮັບຊົມມີປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານແນວລາວສ້າງຊາດ, ທ່ານ ວລາດີເມຍ ກາລີນິນ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສົມມາດ ພົນເສນາ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ແລະ ທ່ານລັດຖະມົນຕີ, ຮອງລັດຖະມົນຕີ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ວັນທີ 9 ພຶດສະພາ ແມ່ນເປັນວັນໄຊຊະນະສົງຄາມຮັກຊາດອັນຍິ່ງໃຫຍ່ຄົບຮອບ 80 ປີ, ຖືເປັນວັນພັກທີ່ຊາວຣັດເຊຍທຸກຄົນລະນຶກເຖິງຄຸນງາມຄວາມດີຂອງປະຊາຊົນ, ນັກຮົບນິລະນາມ, ຜູ້ທີ່ມີຊື່ສຽງ, ລວມທັງບັນພະບຸລຸດຣັດເຊຍທີ່ໄດ້ອຸທິດຕົນໃນການປົກປ້ອງປິຕິພູມ ແລະ ຕໍ່ສູ້ຕ້ານກັບລັດທິນາຊີ ເພື່ອຜົນປະໂຫຍດຂອງປັດຈຸບັນ ແລະ ອະນາຄົດທີ່ດີກວ່າສຳລັບມວນມະນຸດຊາດ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກ່າວວ່າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພັນຣັດເຊຍ ເປັນປະເທດທີ່ມີສາຍພົວພັນມິດຕະພາບ ແລະ ການຮ່ວມມືກັນມາແຕ່ດົນນານ ແລະ ເປັນຄູ່ຮ່ວມມືຍຸດທະສາດ ແລະ ຕີລາຄາສູງມາຍັງລັດຖະບານສະຫະພັນຣັດເຊຍ ໃນການຈັດພິທີເດີນສວນສະໜາມ ເພື່ອສະເຫຼີມສະຫຼອງວັນໄຊຊະນະສົງຄາມປ້ອງກັນປິຕິພູມຄົບຮອບ 80 ປີຢ່າງຍິ່ງໃຫຍ່, ເຊິ່ງເປັນມະຫາສົງຄາມປ້ອງກັນປິຕິພູມຂອງກອງທັບ, ກຳມະກອນຢູ່ຕາມໂຮງຈັກໂຮງງານ, ຊາວກະສິກອນ, ຊາວນາ, ກໍຄືປະຊາຊົນໂຊວຽດໃນສະໄໝນັ້ນ, ທຸກຊົນຊັ້ນທີ່ໄດ້ຮ່ວມແຮງຮ່ວມໃຈກັນຕໍ່ສູ້ຢ່າງອຸກອາດກ້າຫານ ຈົນສາມາດຍາດເອົາໄຊຊະນະຈາກສັດຕູມາໄດ້. ໄຊຊະນະຂອງສະຫະພາບໂຊວຽດ ເໜືອຟາດຊິດເຢຍລະມັນໃນສົງຄາມໂລກຄັ້ງທີສອງ, ຈຶ່ງຖືເປັນວັນທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງປະເທດ ແລະ ປະຊາຊົນຣັດເຊຍ. ການສະເຫຼີມສະຫຼອງລະນຶກວັນໄຊຊະນະ, ມະຫາໄຊຊະນະ ອັນທີ່ວ່າປ້ອງກັນປິຕຸພູມແຫ່ງຣັດເຊຍເນາະ ຄົບຮອບ 80 ປີ. ໃນໂອກາດນີ້ ພວກຂ້າພະເຈົ້າຮູ້ສຶກດີໃຈ ແລະ ກະພາກພູມໃຈທີ່ເຫັນປະຊາຊົນຣັດເຊຍ, ປະຊາຊົນຣັດເຊຍກະຄືກັນກັບປະຊາຊົນທົ່ວໂລກທີ່ຮັກຫອມສັນຕິພາບ ທີ່ວ່າໄດ້ໄຊຊະນະຈາກອັນຟາດຊິດ ທີ່ວ່າໄດ້ທຳລາຍລ້າງຜານມວນມະນຸດຂອງພວກເຮົາໃນໄລຍະ 80 ປີທີ່ຜ່ານມາ. ອັນນີ້ມັນສະແດງໃຫ້ເຫັນກ້ອນກຳລັງອັນມະຫາສານ ແລະ ກະໄຊຊະນະອັນຍິ່ງໃຫຍ່. ມື້ນີ້ພວກເຮົາຮູ້ສຶກດີໃຈ ເພາະວ່າໃນອາຍຸບັ້ນປາຍໄດ້ມາເຫັນ ກະມີຄວາມພາກພູມໃຈ ແລະ ກະຢູ່ໃນນີ້ກະມີກ້ອນກຳລັງ ປ່ອຍປະຊາຊົນລາວຂອງພວກເຮົາກະໄດ້ປະກອບສ່ວນ. ອັນນີ້ກະເປັນແຮງທີ່ວ່າຜັກດັນໃນຄວາມສາມັກຄີມິດຕະພາບຂອງສອງຊາດໃຫ້ຍືນຍົງຕະຫຼອດໄປ. ສຸດດີໃຈຄືກັນເນາະ ທີ່ໄດ້ມາເຫັນການເດີນສວນສະໜາມໃນມື້ນີ້ນີ້ ຖືວ່າເປັນໂອກາດອັນດີ ຄືກັນ ຄືເຮົາຢູ່ມົສກູເນາະ ຢູ່ວຽງຈັນ ແຕ່ຄືເຮົາຢູ່ມົສກູ. ພິເສດແລະແມ່ນເຫັນກ້ອນກຳລັງຂອງທະຫານລາວເນາະ ທີ່ມີຄວາມເບິ່ງແລ້ວເຂັ້ມແຂງ ສົມກັບວ່າເປັນທະຫານເນາະ ທີ່ຮັກສາປະເທດຊາດບ້ານເມືອງເນາະ. ດີໃຈ ດີໃຈຫຼາຍ. ເພື່ອເປັນການປະກອບສ່ວນຮ່ວມສະເຫຼີມສະຫຼອງຕໍ່ເຫດການປະຫວັດສາດທີ່ສຳຄັນດັ່ງກ່າວນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົ່ງກ້ອນກຳລັງສວນສະໜາມຂອງກອງທັບປະຊາຊົນລາວ ຈຳນວນ 80 ທ່ານ ເຂົ້າຮ່ວມເດີນສະໜາມ ເພື່ອລຳນຶກເຖິງຜົນງານອັນຍິ່ງໃຫຍ່ ແລະ ມີຄວາມໝາຍທາງປະຫວັດສາດ ກໍຄືໄຊຊະນະເພື່ອປ້ອງກັນປິຕຸພູມຂອງປະເທດ ແລະ ປະຊາຊົນຣັດເຊຍ. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນໄຊຊະນະມະຫາສົງຄາມປ້ອງກັນປິຕຸພູມຂອງປະຊາຊົນຣັດເຊຍຄົບຮອບ 80 ປີ 1945 ຫາ 2025 ທີ່ສະຖານທູດຣັດເຊຍປະຈຳລາວໄດ້ມີການຈັດກິດຈະກຳເພື່ອເປັນການລະນຶກເຖິງເຫດການສຳຄັນ ແລະ ມີຄວາມໝາຍຂອງວັນດັ່ງກ່າວ. ຕອນເຊົ້າວັນທີ 9 ພຶດສະພາ ທີ່ສະຖານທູດສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດພິທີສະເຫຼີມສະຫຼອງ 9 ພຶດສະພາ ວັນໄຊຊະນະສົງຄາມປ້ອງກັນປິຕຸພູມອັນຍິ່ງໃຫຍ່ ໂດຍການເຂົ້າຮ່ວມຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ມີບັນດາທູດ, ພັນທະມິດ, ພະນັກງານຂອງສະຖານທູດຣັດເຊຍປະຈຳລາວ ແລະ ແຂກຖືກເຊີນ. ທ່ານ ວລາດີເມຍ ກາລິນິນ ເອກອັກຄະລັດຖະທູດຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ກ່າວວ່າ ວັນທີ 9 ພຶດສະພາ ເປັນວັນໄຊຊະນະສົງຄາມຮັກຊາດອັນຍິ່ງໃຫຍ່ ຄົບຮອບ 80 ປີ, ຖືເປັນວັນສຳຄັນທີ່ຊາວຣັດເຊຍທຸກຄົນລະນຶກເຖິງຄຸນງາມຄວາມດີຂອງປະຊາຊົນນັກຮົບນິລະນາມ ຜູ້ທີ່ມີຊື່ສຽງ, ລວມທັງບັນພະບຸລຸດຣັດເຊຍທີ່ໄດ້ອຸທິດຕົນໃນການປົກປ້ອງປິຕຸພູມ ແລະ ຕໍ່ສູ້ຕ້ານກັບລັດທິນາຊີເພື່ອຜົນປະໂຫຍດຂອງປັດຈຸບັນ ແລະ ອະນາຄົດທີ່ດີກວ່າສຳລັບມວນມະນຸດຊາດ. ວັນທີ 9 ພຶດສະພາ ວັນໄຊຊະນະໃນສົງຄາມປ້ອງກັນປິຕຸພູມອັນຍິ່ງໃຫຍ່ ປີ 1941 ຫາ 1945 ເປັນວັນພັກແຫ່ງຊາດທີ່ມີການສະເຫຼີມສະຫຼອງຢູ່ປະເທດຣັດເຊຍ ດ້ວຍຫຼາຍກິດຈະກຳ, ໜຶ່ງໃນນັ້ນມີກິດຈະກຳທີ່ມີຊື່ວ່າ ກອງພັນອະມະຕະ ດ້ວຍການເດີນຂະບວນຂອງຜູ້ຄົນທີ່ຖືຮູບພາບຍາດພີ່ນ້ອງຂອງຕົນທີ່ໄດ້ເຂົ້າຮ່ວມພາລະກິດໃນສົງຄາມປ້ອງກັນປິຕຸພູມອັນຍິ່ງໃຫຍ່ ແລະ ພ້ອມດຽວກັນນັ້ນ ໄດ້ມີການວາງພວງມາລາ ແລະ ສໍ່ດອກໄມ້ຢູ່ບັນດາອະນຸສາວະລີແຫ່ງກຽດສັກສີຂອງທະຫານ, ອະນຸສອນສະຖານ ແລະ ສຸສານ ເປັນສັນຍະລັກແຫ່ງຄວາມຊົງຈຳ, ການເຊື່ອມໂຍງລະຫວ່າງຮຸ່ນຄົນ, ທັງເປັນການອຸທິດແກ່ການຕໍ່ສູ້ຂອງປະຊາຊົນໂຊວຽດເພື່ອອິດສະຫຼະພາບ ແລະ ຄວາມເປັນເອກະລາດຂອງຕົນ. Более 50 официальных делегаций различных стран, включая делегацию во главе со специальным посланником президента Лаоса, министром иностранных дел товарищем Фомвиханом. ທ່ານທູດໄດ້ກ່າວຂອບໃຈມາຍັງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ປະກອບສ່ວນໃນງານວັນໄຊຊະນະຄົບຮອບ 80 ປີ ໂດຍມອບລົດຖັງເຕ້ 34 ແຕ່ສະໄໝສົງຄາມກອບກູ້ຊາດລາວ ແລະ ຂອບໃຈກອງທັບປະຊາຊົນລາວ ທີ່ປະກອບສ່ວນໃນຂະບວນການເດີນສະໜາມ ເພື່ອສະເຫຼີມສະຫຼອງວັນໄຊຊະນະປີນີ້ ຢູ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ຫ້ອງວ່າການສູນກາງພັກເຊື່ອມຊຶມເອກະສານຂອງສູນກາງພັກ, ປະກາດການສ້າງຕັ້ງກົງຈັກການຈັດຕັ້ງ ແລະ ຕຳແໜ່ງບໍລິຫານ, ພ້ອມທັງມອບບັດໃຫ້ສະມາຊິກພັກ, ເຊິ່ງໄດ້ຈັດຂຶ້ນໃນວັນທີ 8 ພຶດສະພາ 2025 ທີ່ຜ່ານມາ ຢູ່ທີ່ຫ້ອງວ່າການສູນກາງພັກ. ສະຫາຍ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ໄດ້ໃຫ້ກຽດເຜີຍແຜ່ສ່ອງແສງເອກະສານທີ່ສຳຄັນຂອງພັກ ເປັນຕົ້ນແມ່ນມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ແລະ ມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11. ເຊິ່ງການເຜີຍແຜ່ໃນຄັ້ງນີ້ກໍເພື່ອເຮັດໃຫ້ສະມາຊິກພັກ, ພະນັກງານຂອງຫ້ອງວ່າການສູນກາງພັກ ກຳໄດ້ສະພາບລວມ, ເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົງຈັກການຈັດຕັ້ງ, ທັດສະນະຊີ້ນຳຂອງພັກຕໍ່ການປັບປຸງກົງຈັກການຈັດຕັ້ງ ແລະ ທິດທາງຄາດໝາຍໃນການປັບປຸງການຈັດຕັ້ງໃນຄັ້ງນີ້. ນອກຈາກນີ້ຍັງຈະໄດ້ຮັບຮູ້ ແລະ ເຂົ້າໃຈຫຼາຍຂຶ້ນກ່ຽວກັບການປັບປຸງລັດຖະທຳມະນູນສະບັບປີ 2015, ຮັບຮູ້ກ່ຽວກັບການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ການສ້າງຕັ້ງອົງການປົກຄອງຕາແສງ. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ແຈ້ງການຂອງຄະນະຈັດຕັ້ງສູນກາງພັກ ວ່າດ້ວຍການໂຈະການຄົ້ນຄວ້າ, ຍົກຍ້າຍ ແລະ ແຕ່ງຕັ້ງພະນັກງານລົງຕຳແໜ່ງບໍລິຫານ. ພິທີທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້ ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການສ້າງຕັ້ງຫ້ອງການປະຕິຮູບວິສາຫະກິດ ເປັນກົງຈັກໜຶ່ງທຽບເທົ່າກົມ ຂຶ້ນກັບຫ້ອງວ່າການສູນກາງພັກ, ມະຕິຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າກົມບໍລິການຫ້ອງວ່າການສູນກາງພັກ, ຄະນະເລຂາທິການສູນກາງພັກຕົກລົງແຕ່ງຕັ້ງສະຫາຍນາງ ເກສອນ ວໍລະເພັດ ເປັນຫົວໜ້າກົມບໍລິຫານຫ້ອງວ່າການສູນກາງພັກ, ມະຕິຕົກລົງຂອງຄະນະປະຈຳພັກຫ້ອງວ່າການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກກົມບໍລິຫານຄື ແຕ່ງຕັ້ງສະຫາຍນາງ ເກສອນ ວໍລະເພັດ ເປັນເລຂາໜ່ວຍພັກ, ສະຫາຍ ຄຳເຟື່ອງ ພິມມະເສນ ເປັນຮອງເລຂາໜ່ວຍພັກ ທັງເປັນປະທານກວດກາ, ຕົກລົງເຫັນດີເລື່ອນທ່ານ ວຽງສະຫວັນ ຜາວິລະດອນ ຮອງຫົວໜ້າພະແນກບັນທຶກ ເປັນຫົວໜ້າພະແນກບັນທຶກ, ແຕ່ງຕັ້ງທ່ານ ຈັນທະນົງລິດ ສຸລິຍະສັກ ຫົວໜ້າພະແນກເລຂາ 2 ຂຶ້ນເປັນຮອງຫົວໜ້າກົມຂອງຫ້ອງວ່າການສູນກາງພັກ, ຕົກລົງຮັບເອົາລັດຖະກອນທີ່ຍົກຍ້າຍມາຈາກກະຊວງການເງິນ ມາປະຈຳການຢູ່ຫ້ອງການປະຕິຮູບວິສາຫະກິດຂອງຫ້ອງວ່າການສູນກາງພັກ. ໃນພິທີຍັງໄດ້ມີການມອບບັດໃຫ້ສະມາຊິກພັກສົມບູນຊຸດທີ 9 ຂອງຫ້ອງວ່າການສູນກາງພັກ ໃນຈຳນວນ 12 ສະຫາຍຕື່ມອີກ. ຄະນະກວດກາພັກ ຫ້ອງວ່າການສຳນັກງານປະທານປະເທດ ສະຫຼຸບການເຄື່ອນໄຫວວຽກງານກວດກາປະຈຳປີ 2024 ແລະ ວາງທິດທາງແຜນການຈຸດສຸມປະຈຳປີ 2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2025 ທີ່ຜ່ານມານີ້ ໂດຍການເປັນປະທານຂອງສະຫາຍ ອິນທະປັນຍາ ຂຽວວົງພະຈັນ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ, ມີສະຫາຍປະລິນຍາເອກ ດາວບົວລະພາ ບາວົງເພັດ ຮອງປະທານຄະນະກວດກາສູນກາງພັກ, ຮອງຫົວໜ້າອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ພ້ອມດ້ວຍຄະນະພັກ, ສະມາຊິກພັກ, ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີດັ່ງກ່າວ, ສະຫາຍ ຄຳຕາ ລາຊະວົງ ຄະນະບໍລິຫານງານພັກ, ປະທານກວດກາພັກ, ຫົວໜ້າກົມຈັດຕັ້ງ ແລະ ກວດກາຫ້ອງວ່າການສຳນັກງານປະທານປະເທດ ໄດ້ກ່າວສະຫຼຸບການເຄື່ອນໄຫວວຽກງານກວດກາປະຈຳປີ 2024. ອົງຄະນະພັກຫ້ອງວ່າການສຳນັກງານປະເທດ ມີສະມາຊິກພັກທັງໝົດ 83 ສະຫາຍ, ເປັນຍິງ 35 ສະຫາຍ. ໃນນີ້ສະມາຊິກພັກສຳຮອງຫ້າສະຫາຍ, ເປັນຍິງໜຶ່ງສະຫາຍ. ໃນປີ 2024 ສາມາດຂະຫຍາຍພັກໄດ້ຈຳນວນສອງສະຫາຍ. ການເຄື່ອນໄຫວວຽກງານຕິດຕາມກວດກາ ຄະນະພັກຄະນະນຳຫ້ອງວ່າການສຳນັກງານປະທານປະເທດ ໄດ້ເອົາໃຈໃສ່ນຳພາຊີ້ນຳ ແລະ ອຳນວຍຄວາມສະດວກໃນການຈັດຕັ້ງປະຕິບັດວຽກງານກວດກາ ໄດ້ສຳເລັດຕາມພາລະບົດບາດທີ່ກຳນົດໄວ້. ທ່ານຜູ້ຊົມທີ່ເຄົາລົບ, ສຳລັບທິດທາງແຜນການຈຸດສຸມປະຈຳປີ 2025 ນັ້ນ, ການກວດກາແມ່ນຕ້ອງໄດ້ຮັບປະກັນຄວາມສາມັກຄີເປັນເອກະພາບ, ເຫັນໄດ້ດ້ານດີ, ດ້ານຕັ້ງໜ້າ ເພື່ອເສີມຂະຫຍາຍ, ປັບປຸງແກ້ໄຂດ້ານອ່ອນ ແລະ ຂໍ້ຄົງຄ້າງ, ສ້າງເງື່ອນໄຂໃຫ້ການຈັດຕັ້ງສະມາຊິກພັກ, ພະນັກງານລັດຖະກອນ ພາຍໃນຫ້ອງວ່າການສຳນັກງານປະທານປະເທດ ເຂົ້າຮ່ວມໃນວຽກງານຕິດຕາມ, ກວດກາ, ສູ້ຊົນໃຫ້ພະນັກງານທີ່ເຮັດວຽກງານກວດກາໄດ້ຝຶກຝົນໃຫ້ມີຄວາມຮູ້, ຄວາມສາມາດດ້ານວິຊາສະເພາະ, ປະສົບການໃນວຽກງານກວດກາຕົວຈິງ, ມີແບບແຜນວິທີເຮັດວຽກ, ຊື່ສັດ, ບໍລິສຸດ, ໂປ່ງໃສ, ທ່ຽງທຳ, ຕັດສິນບັນຫາຢ່າງພາວະວິໄສ, ມີຫົວຄິດປະດິດສ້າງ, ກ້າຫານ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ເດັດຂາດເຂັ້ມງວດ, ມີໄຫວພິບ ໃນການປະຕິບັດໜ້າທີ່ວິຊາສະເພາະຂອງຕົນ. ທີ່ປະຊຸມຍັງໄດ້ຮັບຟັງການເຜີຍແຜ່ເອກະສານສຳຄັນຂອງພັກ ເພື່ອໃຫ້ເຂົ້າໃຈເລິກເຊິ່ງ, ນຳໄປຈັດຕັ້ງປະຕິບັດໃນວຽກງານຕົວຈິງຢ່າງມີຜົນສຳເລັດຕື່ມອີກ. ມີພິທີປະກາດແຕ່ງຕັ້ງອະທິການບໍດີ ແລະ ຄະນະບໍດີມະຫາວິທະຍາໄລແຫ່ງຊາດ, ເຊິ່ງໄດ້ມີຂຶ້ນໃນຕອນເຊົ້າຂອງວັນທີ 9 ພຶດສະພາ 2025. ໂດຍການເຂົ້າຮ່ວມ ແລະ ເປັນປະທານຂອງຮອງສາດສະດາຈານປະລິນຍາເອກ ພຸດ ສິມມະລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ວ່າການອະທິການບໍດີມະຫາວິທະຍາໄລແຫ່ງຊາດ, ມີຕາງໜ້າຄະນະນຳກະຊວງ, ມີຮອງອະທິການບໍດີ, ຄະນະບໍດີ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ທຸງສັກ ກົມມະເມືອງ ຮອງຫົວໜ້າກົມຄຸ້ມຄອງພະນັກງານຄະນະຈັດຕັ້ງສູນກາງພັກ ໄດ້ໃຫ້ກຽດຜ່ານດຳລັດວ່າດ້ວຍການແຕ່ງຕັ້ງອະທິການບໍດີ ແລະ ຄະນະບໍດີຂອງມະຫາວິທະຍາໄລແຫ່ງຊາດ ຕາມດຳລັດເລກທີ 252 ແລະ 253/ນຍ ຄື ນາຍົກລັດຖະມົນຕີອອກດຳລັດແຕ່ງຕັ້ງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ວ່າການອະທິການບໍດີ ເປັນອະທິການບໍດີມະຫາວິທະຍາໄລແຫ່ງຊາດ, ແຕ່ງຕັ້ງທ່ານ ສີທອງ ທອງມະນີວົງ ເປັນຄະນະບໍດີຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດ. ຮອງສາດສະດາຈານປະລິນຍາເອກ ພຸດ ສິມມະລາວົງ ໄດ້ມີຄຳເຫັນວ່າ ການແຕ່ງຕັ້ງໜ້າທີ່ໃນຄັ້ງນີ້ແມ່ນກົດເກນຂອງພັກເຮົາ ໃນການສັບຊ້ອນຈັດວາງພະນັກງານຂັ້ນນຳພາ ແລະ ຄຸ້ມຄອງໃຫ້ສອດຄ່ອງກັບໜ້າທີ່ວຽກງານວິຊາສະເພາະ, ກໍຄືຄວາມຮຽກຮ້ອງຕ້ອງການການພັດທະນາໃນຂະແໜງການສຶກສາໃຫ້ຫຼາຍຂຶ້ນ, ເພື່ອເຮັດສຳເລັດໜ້າທີ່ການຈັດຕັ້ງມອບໝາຍໃຫ້ນັ້ນ. ໜຶ່ງໃນປັດໄຈຕັດສິນກວ່າໝູ່ແມ່ນຄວາມສາມັກຄີ, ເພາະເປັນໃຈກາງໃນການພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ມີວິຊາຊີບ, ມີສຸຂະພາບພະລານາໄມ, ມີຄວາມສີວິໄລທາງດ້ານຈິດໃຈ, ມີນ້ຳໃຈຮັກປະເທດຊາດ, ຮັກລະບອບປະຊາທິປະໄຕປະຊາຊົນ, ເພື່ອສະໜອງຄວາມຮຽກຮ້ອງຕ້ອງການຂອງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໄດ້ມີພິທີໂຮມຊຸມນຸມສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ 30 ເມສາ 1975 ຫາ 30 ເມສາ 2025 ໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2025 ນີ້ ຢູ່ທີ່ກະຊວງປ້ອງກັນປະເທດ, ໂດຍມີສະຫາຍພົນໂທ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມນາຍ ແລະ ພົນທະຫານເຂົ້າຮ່ວມ. ໃນພິທີດັ່ງກ່າວ, ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວປາໄສຕໍ່ພິທີ, ມີເນື້ອໃນບາງຕອນວ່າ, ການປົດປ່ອຍພາກໃຕ້ຫວຽດນາມ, ທ້ອນໂຮມປະເທດຊາດເປັນເອກະພາບ, ແມ່ນບັນດາຂີດໝາຍອັນສະຫງ່າລາສີທີ່ສຸດໃນປະຫວັດສາດແຫ່ງການສ້າງສາ ແລະ ປົກປັກຮັກສາປະເທດຊາດ, ເປັນຂີດໝາຍສິ້ນສຸດການຕໍ່ສູ້ອົງອາດກ້າແກ່ນ, ພິລະອາດຫານ, ທັງເປັນການຍຸຕິແອກປົກຄອງເປັນເວລາກວ່າເຄິ່ງສະຕະວັດຂອງລັດທິລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ສະແດງຄວາມຮູ້ບຸນຄຸນຕໍ່ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໂຮຈິມິນ, ຈົດຈຳ ແລະ ຮູ້ບຸນຄຸນຕໍ່ບັນດາການນຳປະຕິວັດຮຸ່ນກ່ອນ, ບັນດານັກຮົບວີລະຊົນເສຍສະຫຼະຊີວິດເພື່ອຊາດ, ນັກວີລະຊົນກຳລັງປະກອບອາວຸດ, ບັນດາທະຫານເຈັບປ່ວຍ, ຄອບຄົວຜູ້ທີ່ມີຄຸນງາມຄວາມດີຕໍ່ການປະຕິວັດ ກໍຄືຊາວຫວຽດນາມອາໄສຢູ່ຕ່າງປະເທດ ທີ່ໄດ້ອຸທິດສ່ວນເສຍສະຫຼະຊີວິດເພື່ອພາລະກິດປົດປ່ອຍພາກໃຕ້ຫວຽດນາມຢ່າງສົມບູນ, ທ້ອນໂຮມປະເທດຊາດເປັນເອກະລາດ. ຂອບໃຈຢ່າງຈິງໃຈຕໍ່ການສະໜັບສະໜູນ, ການຊ່ວຍເຫຼືອອັນໃຫຍ່ຫຼວງຈາກເພື່ອນມິດສາກົນ, ບັນດາກຳລັງກ້າວໜ້າ ແລະ ປະຊາຊົນຜູ້ຮັກຫອມສັນຕິພາບໃນໂລກ ທີ່ມີຕໍ່ພາລະກິດຕໍ່ສູ້ປົດປ່ອຍຊາດ, ທ້ອນໂຮມປະເທດຊາດເປັນເອກະພາບຂອງປະຊາຊົນ, ໂດຍສະເພາະແມ່ນກອງທັບປະຊາຊົນລາວ, ກໍຄືປະຊາຊົນລາວບັນດາເຜົ່າ. ນອກຈາກນັ້ນ, ສະຫາຍເອກອັກຄະລັດຖະທູດຍັງໄດ້ຢືນຢັນວ່າ ເຖິງເດືອນປີຈະຜ່ານພົ້ນໄປ, ແຕ່ໄຊຊະນະຂອງປະຊາຊົນຫວຽດນາມຈະໄດ້ຈົດເຂົ້າໃນປະຫວັດສາດຂອງຊາດຫວຽດນາມຕະຫຼອດໄປ, ຄືດັ່ງສັນຍະລັກອັນໃສແຈ້ງຂອງລັດທິວີລະຊົນປະຕິວັດ, ແມ່ນໄຊຊະນະຂອງຄວາມຊອບທຳ, ໄຊຊະນະຂອງຄຸນທາດ, ພູມປັນຍາຫວຽດນາມ, ນ້ຳໃຈຮັກຊາດອັນເຕັມປ່ຽມ, ຄວາມຄາດຫວັງມີເອກະລາດ, ເສລີພາບ ແລະ ທ້ອນໂຮມປະເທດຊາດເປັນເອກະພາບດ້ວຍສັດຈະທຳ. ປະເທດຫວຽດນາມແມ່ນໜຶ່ງຊາດ, ເປັນຂີດໝາຍຢັ້ງຢືນທົ່ວພັກ, ທົ່ວປວງຊົນ, ທົ່ວກອງທັບຫວຽດນາມໄດ້ປະຕິບັດຄວາມປາດຖະໜາ ແລະ ຄຳບອກເຕືອນອັນຈິງໃຈທີ່ສຸດຂອງປະທານໂຮຈິມິນທີ່ໄດ້ສັ່ງໄວ້ວ່າ ປະຕິບັດສຳເລັດພາລະກິດປົດປ່ອຍພາກໃຕ້ຫວຽດນາມຢ່າງສົມບູນ, ທ້ອນໂຮມປະເທດຊາດພາກໃຕ້ພາກເໜືອເປັນຄອບຄົວໜຶ່ງ. ພາຍຫຼັງທ້ອນໂຮມປະເທດຊາດເປັນເອກະພາບເປັນເວລາ 50 ປີ ແລະ ເກືອບ 40 ປີແຫ່ງການປະຕິບັດພາລະກິດປ່ຽນແປງໃໝ່, ປະເທດຫວຽດນາມໄດ້ຜ່ານຜ່າຄວາມຫຍຸ້ງຍາກ, ສິ່ງທົດສອບນານາປະການ, ສ້າງບັນດາຜົນງານທີ່ຍິ່ງໃຫຍ່, ສ້າງທີ່ມີຄວາມໝາຍປະຫວັດສາດ, ສ້າງສາພາລະກິດອັນໃຫຍ່ຫຼວງ, ກຳລັງບົ່ມຊ້ອນທີ່ຕັ້ງ ແລະ ອິດທິພົນຊື່ສຽງສາກົນຄືທຸກວັນນີ້. ເຈົ້າທ່ານຜູ້ຊົມ, ສຳລັບທ່າແຮງທີ່ເປັນເອກະລັກຂອງການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຫຼື ສິນຄ້າໂອດອບຂອງແຂວງຈຳປາສັກ ທີ່ໄດ້ປະກອບສ່ວນສຳຄັນເຮັດໃຫ້ເສດຖະກິດຂອງແຂວງມີການຂະຫຍາຍຕົວຢ່າງຕໍ່ເນື່ອງ. ແຂວງຈຳປາສັກເປັນແຂວງໜຶ່ງທີ່ມີທ່າແຮງດ້ານການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຫຼື ໂອດອບ ທີ່ຂັ້ນເທິງໄດ້ເລັງເຫັນ ແລະ ໃຫ້ຄວາມສຳຄັນກ່ຽວກັບວຽກງານດັ່ງກ່າວ, ໂດຍອີງໃສ່ພາລະບົດບາດ, ສິດ ແລະ ໜ້າທີ່, ທິດທາງແຜນການທີ່ວາງໄວ້ຂອງພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ໄດ້ຖືເອົາວຽກງານສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ, ສົ່ງເສີມການຄ້າທີ່ສຳຄັນຕົ້ນຕໍໃນການປະຕິບັດວຽກງານວິຊາສະເພາະ, ເນື່ອງຈາກວ່າເປັນວຽກງານທີ່ມີການປະກອບສ່ວນອັນສຳຄັນ ເຮັດໃຫ້ເສດຖະກິດຂອງແຂວງມີການຂະຫຍາຍຕົວຢ່າງຕໍ່ເນື່ອງ. ການຜະລິດສິນຄ້າໃຫ້ເປັນຜະລິດຕະພັນໃໝ່ເພີ່ມຂຶ້ນ ເປັນໜຶ່ງນະໂຍບາຍຂອງລັດຖະບານ ເພື່ອແກ້ໄຂບັນຫາຄວາມທຸກຍາກ ແລະ ສ້າງວຽກເຮັດງານທຳ, ໂດຍນຳໃຊ້ວຽກງານການພັດທະນາໂອດອບນີ້ ເປັນເຄື່ອງໝາຍສັນຍະລັກ ນຳໄປສູ່ການຜະລິດແບບຍືນຍົງຢ່າງມີປະສິດທິພາບ, ມີມາດຕະຖານຄຸນນະພາບ ແລະ ສາມາດເຂົ້າຫາຕະຫຼາດເປົ້າໝາຍໄດ້ ໂດຍການຈັດລຽງບຸລິມະສິດໃນການຊຸກຍູ້ສົ່ງເສີມ ແລະ ກະຕຸ້ນກຸ່ມຜະລິດ, ຜູ້ປະກອບການເພື່ອພັດທະນາສິນຄ້າຂອງຕົນ. ພ້ອມດຽວກັນນັ້ນກະຟອຍແຂມ, ຟອຍແຂມນີ້ກະໂດຍສະເພາະກະແມ່ນຢູ່ທາງເມືອງໂພນທອງເນາະ, ບ້ານວັງເຕົ່າ ເມືອງໂພນທອງນີ້ ກະໄດ້ຮັບການຊຸກຍູ້ ໂດຍສະເພາະກະມີໂຄງການໄປຊ່ວຍເຫຼືອເນາະ, ເຮັດໃຫ້ກຸ່ມດັ່ງກ່າວ ສະຫະກອນຟອຍແຂມນີ້ ໄດ້ມີການພັດທະນາຂຶ້ນເລື້ອຍໆເນາະ. ແຕ່ກ່ອນການຂາຍຟອຍແຂມນີ້ ກ້ານໜຶ່ງກະຖືກເນາະ 20-30 ພັນ, ດຽວນີ້ກະ 40-50 ພັນ ກະເພີ່ມຂຶ້ນເລື້ອຍໆ. ອັນນີ້ກະໝາຍຄວາມວ່າການພັດທະນາຂອງພວກເຮົາຕໍ່ກັບອັນນ່າ ສິນຄ້າໂອດອບນີ້ ມີການພັດທະນາຂຶ້ນເລື້ອຍໆເນາະ. ພ້ອມດຽວກັນນັ້ນຍັງມີອັນນ່າ ສູນຫັດຖະກຳພວກເຮົາອີກ, ໂດຍສະເພາະກະແມ່ນສານໄມ້ປ່ອງ ຢູ່ທາງເມືອງໂຂງເນາະ, ບ້ານໂພນສະອາດຫັ້ນ ກະມີການນຳສູງສຸດນັ້ນແຫຼະຂອງພວກເຮົາ ກະໄດ້ລົງໄປເບິ່ງ, ກະໄປເບິ່ງຕົວຈິງແລ້ວ ກະເຫັນວ່າມີການພັດທະນາຂຶ້ນເນາະ. ແຕ່ໃນອັນນ່າ 2-3 ເດືອນທີ່ຜ່ານມານີ້ເນາະ, ພວກອັນນ່າ ກະພາຍໃຕ້ການຊີ້ນຳຂອງທ່ານເຈົ້າແຂວງ ແລະ ທ່ານເຈົ້າແຂວງກະເພິ່ນກະໄດ້ລົງໄປເບິ່ງຕົວຈິງແລ້ວ ເຫັນວ່າການຜະລິດຂອງພວກເຮົາ ບາງເທື່ອມັນຍັງບໍ່ທັນປານີດເນາະ, ຍັງບໍ່ທັນຈົບງາມເທົ່າທີ່ຄວນ. ເພິ່ນກະເຫັນວ່າມັນມີຄວາມຈຳເປັນຕ້ອງໄດ້ນຳໃຊ້, ໂດຍສະເພາະແລະ ນອກຈາກນຳໃຊ້ໂດຍມືຕົວເອງເນາະ, ໂດຍສະເພາະກະຫຍິບ ອັນນ່າ ຫວດບໍ ກະຕິບເຂົ້າບໍ ອັນນີ້ເພິ່ນກະສົ່ງເສີມເນາະ, ໂດຍສະເພາະເພິ່ນກະໄປມອບຈັກໃຫ້ຊ່າງໃຫ້ ເພື່ອສົ່ງເສີມ ແລ້ວກະຫຍິບຈາກທີ່ຂາຍລາຄາ 15 ພັນ ດຽວນີ້ກະ 25 ພັນ. ອັນນີ້ກະຖືວ່າພວກເຮົາໄດ້ມີການປັບປຸງຂຶ້ນເລື້ອຍໆ. ຈາກນັ້ນແຫຼະ ມາຮອດປັດຈຸບັນ, ແຂວງຈຳປາສັກສາມາດສະເໜີຂໍຕິດກາໝາຍສິນຄ້າໂອດອບແຫ່ງຊາດໄດ້ແລ້ວທັງໝົດ 45 ຫົວໜ່ວຍ, 149 ລາຍການຜະລິດຕະພັນ, ແບ່ງເປັນຫ້າປະເພດ ລວມມີ 2,014 ຄອບຄົວ, ໃນນັ້ນມີແຮງງານທັງໝົດ 4,354 ຄົນ, ຍິງ 2,758 ຄົນ. ໃນໄລຍະ 1 ປີ 2024 ສະເໜີຂໍຕິດກາໝາຍສິນຄ້າໂອດອບແຫ່ງຊາດໄດ້ຕື່ມສອງຫົວໜ່ວຍ, ສອງລາຍການຜະລິດຕະພັນ. ກຸ່ມຫັດຖະກຳ ກຸ່ມສະຫະກອນສິນພື້ນແພໄໝສະພາຍເນາະ ໃນລອບປັດຈຸບັນຂອງປີ 2020 ຫາ 2025 ຂອງປັດຈຸບັນ ພວກເຮົາດີຂຶ້ນໃນປັດຈຸບັນນີ້ ຍ້ອນວ່າພວກເຮົາໄດ້ມີຄວາມເອົາໃຈໃສ່ ແລະກະນຳພາກັບປະຊາຊົນທີ່ເຮັດການຜະລິດໃຫ້ຖືກກັບຍຸກສະໄໝຂອງປັດຈຸບັນ ເພື່ອກ້າວເຂົ້າສູ່ຕະຫຼາດທີ່ຕາມຄວາມຕ້ອງການຂອງລູກຄ້າ. ສະຫະກອນຂອງເຮົານີ້ມັນມີການຂະຫຍາຍໂຕເນາະ ຈາກ 100 ກວ່າຄອບຄົວມາເປັນ 200 ປາຍກວ່າຄອບຄົວຫັ້ນນະເນາະ ແຕ່ວ່າທຶນເຮົາຊິຊື້ວັດຖຸດິບກໍບໍ່ມີ ຈັ່ງຊັ້ນແລ້ວກະອົງຄະນະພັກເມືອງໂພນທອງເຮົານີ້ ກັບຫ້ອງການອຸດສາຫະກຳການຄ້າເຮົານີ້ ເມືອງໂພນທອງນີ້ ກໍບວກແໜ້ນກັບພະແນກສົ່ງເສີມຫັດຖະກຳແຂວງເຮົານີ້ນະເນາະ ເພິ່ນກໍເຫັນວ່າມີທຶນຂອງໂຄງການມາແດ່ເດ້ບາດນີ້ເນາະ ເພິ່ນກໍນຳທຶນດັ່ງກ່າວຫັ້ນແຫຼະເນາະ ໂດຍສະເພາະແລ້ວແມ່ນທຶນຂອງໂຄງການ USAID ເຮົານີ້ເນາະ ຫຼື USAID ນີ້ແຫຼະເນາະ ເພິ່ນກໍໄດ້ນຳທຶນມາໃຫ້ໝູ່ແຕ່ເຮົາ. ວຽກງານຊຸກຍູ້ສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ການເຂົ້າເຖິງແຫຼ່ງທຶນມາເຖິງປັດຈຸບັນ ສາມາດຊຸກຍູ້ສົ່ງເສີມເຂົ້າເຖິງບ່ວງຕ່າງໆໄດ້ແລ້ວ 63 ຫົວໜ່ວຍ, ມູນຄ່າ 90 ຕື້ກວ່າກີບ ເພື່ອຮັບໃຊ້ເຂົ້າໃນການຜະລິດເຊັ່ນ ຊຸອຸປະກອນເຄື່ອງຈັກທີ່ທັນສະໄໝ ເຂົ້າໃສ່ໃນການຜະລິດໄດ້ຫຼາຍຂຶ້ນກວ່າເກົ່າ, ຊື້ວັດຖຸດິບເຂົ້າໃນການຜະລິດ ແລະ ຈັດຝຶກອົບຮົມການອອກແບບ, ການຫຸ້ມຫໍ່ສິນຄ້າໃຫ້ມີຫຼາກຫຼາຍຜະລິດຕະພັນ, ການພັດທະນາ ແລະ ການຄັດເລືອກສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແມ່ນໃຫ້ໄປຕາມກົນໄກເສດຖະກິດຂອງຕະຫຼາດ, ເອົາຄວາມຕ້ອງການຂອງຕະຫຼາດ, ຊຸກຍູ້ຂະບວນການຜະລິດ, ຜະລິດຕາມການສັ່ງຈອງຂອງລູກຄ້າທີ່ເກັບຊື້, ເຊິ່ງເຮັດໃຫ້ຄວາມສ່ຽງຂອງຜູ້ຜະລິດຫຼຸດລົງ, ພ້ອມທັງປົກປ້ອງເອກະລັກ, ພູມປັນຍາ ແລະ ຊື່ສຽງຂອງຜູ້ຜະລິດ, ໂດຍນຳໃຊ້ກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຕິດໄວ້ເປັນສັນຍະລັກ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຮູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຮູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ສູນອາຊີອາຟຣິກາຂອງວິທະຍຸໂທລະພາບສູນກາງຈີນ ຫຼື CMG ແລະ ຄະນະໂຄສະນາອົບຮົມຂອງຄະນະພັກນະຄອນອູ່ຮ່ານ ສາທາລະນະລັດປະຊາຊົນຈີນ ໄດ້ຈັດກິດຈະກຳພາຍໃຕ້ຫົວຂໍ້ທ່ຽວຊົມປະເທດຈີນ ຊອກຮູ້ອູ່ຮ່ານ ຂຶ້ນໃນລະຫວ່າງວັນທີ 6 ຫາ 14 ພຶດສະພາ 2025 ເຊິ່ງພິທີເປີດກິດຈະກຳຢ່າງເປັນທາງການໄດ້ຈັດຂຶ້ນໃນວັນທີ 7 ພຶດສະພາທີ່ຜ່ານມານີ້ ທີ່ນະຄອນອູ່ຮ່ານ. ລາຍລະອຽດຕິດຕາມໄດ້ຈາກ ຈັນສະໝອນ ທີມຂ່າວໂທລະພາບແຫ່ງຊາດລາວ ມີລາຍງານ. ທ່ານຜູ້ຊົມທີ່ເຄົາລົບ, ສູນອາຊີອາຟຣິກາຂອງ CMG ໄດ້ຈັດກິດຈະກຳພາຍໃຕ້ຫົວຂໍ້ທ່ອງທ່ຽວຈີນ ຊອກຄົ້ນຫາອູ່ຮ່ານ ໂດຍສະເພາະແມ່ນໄດ້ມີການນຳສະເໜີກ່ຽວກັບວຽກງານຂອງການທ່ອງທ່ຽວ ແລະ ກໍຫວັງວ່າບັນດາສື່ມວນຊົນທີ່ມາຈາກຫ້າປະເທດນີ້ ຈະໄດ້ມີການນຳສະເໜີກ່ຽວກັບການທ່ອງທ່ຽວ, ສະຖາປັດຕະຍະກຳ, ການກໍ່ສ້າງ, ລະບົບນິເວດ ແລະ ຄວາມທັນສະໄໝຂອງອູ່ຮ່ານ ຜ່ານພາຫະນະສື່ມວນຊົນຂອງຕົນເອງ. ການເປີດກິດຈະກຳພາຍໃຕ້ຫົວຂໍ້ທ່ຽວຊົມປະເທດຈີນ ຊອກຮູ້ອູ່ຮ່ານ ຫຼື China Walk Discover Wuhan ໂດຍການເຂົ້າຮ່ວມ ແລະ ກ່າວເປີດງານຂອງທ່ານ ອູ ຊາວອານ ຫົວໜ້າຄະນະໂຄສະນາອົບຮົມຄະນະພັກນະຄອນອູ່ຮ່ານ, ມີທ່ານ ອານ ຊຽວຢີ ຫົວໜ້າສູນອາຊີອາຟຣິກາ CMG ພ້ອມທ່ານເອກອັກຄະລັດຖະທູດຫວຽດນາມ, ເນປານ, ອິນໂດເນເຊຍ ປະຈຳຈີນ, ທີ່ປຶກສາດ້ານການສຶກສາ ແລະ ວັດທະນະທຳລາວປະຈຳຈີນ, ທີ່ປຶກສາຖະແຫຼງຂ່າວຕຸລະເຄຍປະຈຳຈີນ ແລະ ບັນດາສື່ມວນຊົນຈາກຫ້າປະເທດຄື ສາທາລະນະລັດປະຊາທິປະໄຕປະຊາຊົນລາວ, ຫວຽດນາມ, ໄທ, ອິນໂດເນເຊຍ ແລະ ຕຸລະເຄຍ. ທ່ານ ອານ ຊາວຢີ ຫົວໜ້າສູນອາຊີອາຟຣິກາຂອງວິທະຍຸໂທລະພາບສູນກາງຈີນ CMG ກ່າວວ່າ ປີ 2025 ກິດຈະກຳພາຍໃຕ້ຫົວຂໍ້ທ່ຽວຊົມປະເທດຈີນ ຊອກຮູ້ອູ່ຮ່ານ ເປັນໂຄງການໂຄສະນາສາກົນ ໂດຍການນຳພາບັນດາສື່ມວນຊົນໄປຊອກຫາ ໂດຍເລີ່ມຕົ້ນຈາກນະຄອນອູ່ຮ່ານ ທີ່ມີຄວາມຫຼາກຫຼາຍທາງດ້ານວັດທະນະທຳ, ການປົກປັກຮັກສາລະບົບນິເວດ, ວິທະຍາສາດເຕັກໂນໂລຊີທີ່ທັນສະໄໝ, ພ້ອມທັງເປັນຈຸດເຊື່ອມໂຍງທາງດ້ານຄົມມະນາຄົມທີ່ສຳຄັນແຕ່ສະໄໝບູຮານເປັນຕົ້ນມາ, ເຊິ່ງສ່ອງແສງໃຫ້ເຫັນເຖິງຄວາມທັນສະໄໝແບບຈີນໃນປັດຈຸບັນ. ສະເພາະປີ 2024 ຜ່ານມາ ໄດ້ຈັດກິດຈະກຳລາຍງານຂ່າວທີ່ມີຫົວຂໍ້ ທ່ຽວຊົມປະເທດຈີນ ຢູ່ 11 ແຂວງ, ເຂດປົກຄອງຕົນເອງ ແລະ ກຳແພງນະຄອນ, ໂດຍໄດ້ມີການເຊື້ອເຊີນບັນດາສື່ມວນຊົນ ແລະ ສິນລະປິນຈຳນວນ 100 ກວ່າທ່ານ ທີ່ມາຈາກ 23 ປະເທດໃນອາຊີອາຟຣິກາເຂົ້າຮ່ວມ. ກິດຈະກຳຄັ້ງນີ້ເພື່ອສ່ອງແສງໃຫ້ເຫັນເຖິງຊີວິດການເປັນຢູ່ຂອງປະຊາຊົນຈີນ ຜ່ານບັນດາພາບວິດີໂອ, ບົດກາບກອນ, ຮູບແຕ້ມ ແລະ ບົດເພງ ທີ່ໄດ້ສະແດງໃຫ້ເຫັນເຖິງໂສມໜ້າທີ່ມີຄວາມມີຊີວິດຊີວາຂອງຄວາມທັນສະໄໝແບບຈີນ. ທ່ານ ຈິນດາວົງ ໄຊຍະສິນ ທີ່ປຶກສາດ້ານການສຶກສາ ແລະ ວັດທະນະທຳຂອງສະຖານທູດລາວປະຈຳຈີນ ຢັ້ງຢືນວ່າ ກິດຈະກຳຄັ້ງນີ້ມີຄວາມໝາຍສຳຄັນ ແລະ ຊຸກຍູ້ໃຫ້ບັນດາສື່ມວນຊົນລາວ-ຈີນ ກໍຄືບັນດາປະເທດທີ່ເຂົ້າຮ່ວມ ໄດ້ແລກປ່ຽນຂໍ້ມູນຂ່າວສານ ແລະ ບົດຮຽນທີ່ທັນສະໄໝໃນຂົງເຂດສື່ມວນຊົນຮ່ວມກັນ ເພື່ອສ້າງພື້ນຖານທີ່ເຂັ້ມແຂງໃຫ້ແກ່ການສົ່ງເສີມການພົວພັນຮ່ວມມືລະຫວ່າງສອງປະເທດລາວ-ຈີນໃຫ້ແໜ້ນແຟ້ນຍິ່ງຂຶ້ນ. ສຳລັບບັນດາກິດຈະກຳໃນມື້ນີ້ເນາະ ກໍເປັນກິດຈະກຳໜຶ່ງທີ່ທາງ CMG ໄດ້ຈັດຂຶ້ນເນາະ ໃນທຸກໆປີ, ເຊິ່ງວ່າປີນີ້ຫັ້ນ ຂ້າພະເຈົ້າກໍໄດ້ມີໂອກາດໄດ້ເຂົ້າຮ່ວມ, ເຫັນວ່າກິດຈະກຳດັ່ງກ່າວນີ້ເນາະ ເປັນກິດຈະກຳໜຶ່ງທີ່ຊຸກຍູ້ໃຫ້ສື່ມວນຊົນຂອງຈີນເນາະ ແລ້ວກໍກັບ ໂດຍສະເພາະກໍແມ່ນທົ່ວໂລກຫັ້ນແຫຼະ ເພິ່ນນັ້ນ ແຕ່ໂດຍລວມ ແຕ່ໂດຍສະເພາະເພິ່ນກໍວ່າຕໍ່ກັບລາວເຮົາກໍແມ່ນອັນໜຶ່ງທີ່ເປັນເວທີໃນການແລກປ່ຽນບົດຮຽນຂອງນັກສື່ມວນຊົນ. ເຊິ່ງໃນມື້ນີ້ຂ້າພະເຈົ້າໄດ້ມີຄຳເຫັນໃນເວລາມີຄຳເຫັນໃນກອງປະຊຸມພິທີເປີດຫັ້ນ ກໍໄດ້ເວົ້າວ່າ ຄືບົດຮຽນຂອງເພິ່ນຫັ້ນປະສົບຜົນສຳເລັດຫຼາຍເນາະ ທາງດ້ານວິທະຍາສາດ ຕໍ່ກ່ຽວກັບວຽກງານສື່ມວນຊົນຫັ້ນ. ໃນຂໍ້ໜຶ່ງ ຂ້າພະເຈົ້າກໍຍັງເວົ້າອີກວ່າ ມັນເປັນບົດຮຽນທີ່ທັນສະໄໝເນາະ ແລະກໍເປັນອັນໜຶ່ງທີ່ເປັນສື່ໃນການອອກສະແດງເຖິງການປົກປັກຮັກສາວັດທະນະທຳຂອງ ແລະກໍຄວາມເອີ້ນວ່າມິດຕະພາບລາວ-ຈີນ ຈີນ-ລາວ ແລະການແລກປ່ຽນວັດທະນະທຳເຊິ່ງກັນແລະກັນ. ອັນນັ້ນກໍໄດ້ເວົ້າຢູ່ໃນຫັ້ນເນາະ ແລະນອກຈາກຫັ້ນ ເຊິ່ງວ່າຈີນເພິ່ນຫັ້ນມີປະສົບຜົນສຳເລັດ ຫຼືວ່າເພິ່ນມີບົດຮຽນຫຼາກຫຼາຍ ເຊິ່ງເຮົາກໍໃນຂໍ້ໜຶ່ງ ເຮົາວ່າການແລກປ່ຽນລະຫວ່າງສື່ມວນຊົນກັບສື່ມວນຊົນ ແລະກໍການເອີ້ນວ່າໄປຢ້ຽມຢາມ ຖ່າຍທອດບົດຮຽນໃຫ້ກັນແລະກັນຫັ້ນ. ເຊິ່ງໃນຫັ້ນ ປັດຈຸບັນຄືປີນີ້ຈີນເພິ່ນກະມີປະສົບຜົນສຳເລັດໂຕໃໝ່ທີ່ສຸດກໍຄື AI ຫຼືວ່າ DeepSeek ຫັ້ນ ເຊິ່ງວ່າໂຕນີ້ຫັ້ນມັນໄດ້ເປັນບົດຮຽນໜຶ່ງທີ່ເຮັດໃຫ້ສື່ມວນຊົນຫັ້ນເຮັດວຽກງ່າຍຂຶ້ນ. ສຳລັບກິດຈະກຳທ່ຽວຊົມປະເທດຈີນໃນຄັ້ງນີ້, ບັນດາສື່ມວນຊົນຈາກຫ້າປະເທດຄື ໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດລາວ, ໂທລະພາບແຫ່ງຊາດຫວຽດນາມ, ສຳນັກຂ່າວສານຫວຽດນາມ, ວິທະຍຸໂທລະພາບຮ່າໂນ້ຍຂອງຫວຽດນາມ, ໂທລະພາບແຫ່ງຊາດອິນໂດເນເຊຍ, ວິທະຍຸໂທລະພາບແຫ່ງຊາດຕຸລະເກຍ ແລະ ໂທລະພາບຊົນເຜົ່າໄທ ຈະໄດ້ຢ້ຽມຊົມສະຖານທີ່ທ່ອງທ່ຽວທີ່ສຳຄັນທາງດ້ານປະຫວັດສາດ, ທຳມະຊາດ, ສະພາບພັດທະນາຊົນນະບົດ, ກະສິກຳ, ລວມໄປເຖິງການປົກປັກຮັກສາລະບົບນິເວດຂອງນະຄອນອູຮັນຕື່ມອີກ. ເຈົ້າທ່ານຜູ້ຊົມ, ນີ້ເປັນພຽງການເປີດງານເທົ່ານັ້ນ. ການທ່ອງທ່ຽວຢູ່ອູຮັນຍັງຈະມີການເຄື່ອນໄຫວຕ່າງໆຕື່ມອີກຂອງບັນດາສື່ມວນຊົນຈາກຫ້າປະເທດ ແລະ ພວກເຮົາຈະມີການນຳສະເໜີໃຫ້ບັນດາທ່ານໄດ້ຮັບຊົມນຳກັນໃນແຕ່ລະໄລຍະ. ຟອງສະໝຸດ ຖ່າຍພາບ ຈັນສະໝອນ ວົງສົດ ລາຍງານຈາກນະຄອນອູຮັນ. ແຂວງຈຳປາສັກ ແລະ ແຂວງກວາງຈີ ຕີລາຄາຄືນການຈັດຕັ້ງແຜນການຮ່ວມມືສອງຝ່າຍ. ຄະນະຜູ້ແທນແຂວງຈຳປາສັກ ເຊິ່ງນຳໂດຍສະຫາຍ ສະໜັ່ນ ສີພາ ພົມມະຈັນ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຈຳປາສັກ ໄດ້ຕ້ອນຮັບຄະນະຜູ້ແທນຂັ້ນສູງແຂວງກວາງຈີ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເຊິ່ງນຳໂດຍສະຫາຍ ຫງວຽນ ລອງໄຮ ກຳມະການສຳຮອງສູນກາງພັກຄອມມູນິດຫວຽດນາມ, ເລຂາພັກແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ. ການພົບປະຄັ້ງນີ້ ຜູ້ແທນສອງຝ່າຍໄດ້ແລກປ່ຽນລາຍງານໃຫ້ກັນຮູ້ກ່ຽວກັບສະພາບໂດຍລວມ, ບັນຫາ, ໝາກຜົນ, ຜົນງານອັນພົ້ນເດັ່ນ ແລະ ນຳສະເໜີຈຸດພິເສດ, ທ່າແຮງທີ່ເອື້ອອຳນວຍຕໍ່ການພັດທະນາເສດຖະກິດສັງຄົມ ແລະ ການຮ່ວມມືຂອງສອງຝ່າຍ. ພ້ອມນັ້ນ, ສອງແຂວງໄດ້ຕີລາຄາຄືນການຈັດຕັ້ງປະຕິບັດແຜນການຮ່ວມມືຂອງສອງຝ່າຍທີ່ຜ່ານມາ ແລະ ພ້ອມກັນຄົ້ນຄວ້າປຶກສາຫາລືບັນດາເນື້ອໃນທີ່ສອງຝ່າຍເຫັນດີເປັນເອກະພາບ, ສືບຕໍ່ເພີ່ມທະວີວຽກງານໂຄສະນາສຶກສາ ໃຫ້ພະນັກງານສະມາຊິກພັກ ແລະ ທຸກຊັ້ນຄົນ ຮັບຮູ້ໄດ້ກ່ຽວກັບສາຍພົວພັນອັນເປັນມູນເຊື້ອພິເສດລາວ ແລະ ຫວຽດນາມ, ເມົາລວມເວົ້າສະເພາະລະຫວ່າງສອງແຂວງ ຈຳປາສັກ ແລະ ກວາງຈິ, ຍົກສູງຄວາມຮັບຮູ້ເພື່ອເພີ່ມພູນຄູນສ້າງ ແລະ ພັດທະນາຢ່າງກວ້າງຂວາງ ສາຍພົວພັນການເມືອງ, ການຕ່າງປະເທດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບລະຫວ່າງສອງແຂວງ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ບັນດາຂະແໜງການທ້ອງຖິ່ນ ແລກປ່ຽນຂໍ້ມູນປະສົບການວຽກງານກໍ່ສ້າງພັກ, ເສດຖະກິດ, ສັງຄົມ. ສອງຝ່າຍໄດ້ເອົາໃຈໃສ່ຊຸກຍູ້ຈັດຕັ້ງຜັນຂະຫຍາຍຢ່າງມີປະສິດທິຜົນກ່ຽວກັບເນື້ອໃນໃນແຜນການຮ່ວມມືລະຫວ່າງສອງແຂວງໃນໄລຍະປີ 2024 ຫາ 2026, ຊຸກຍູ້ເພີ່ມທະວີການແລກປ່ຽນດ້ານວິຊາການ, ວິຊາສະເພາະ, ເປີດກວ້າງຊ່ອງທາງການຈຳໜ່າຍສິນຄ້າ, ສົ່ງເສີມດ້ານການຄ້າເອເລັກໂຕນິກ, ເຊື່ອມໂຍງ, ເຊື່ອມຈອດດ້ານວິສາຫະກິດ. ພ້ອມນີ້ທັງສອງຝ່າຍຍັງຮ່ວມມືເພື່ອຊຸກຍູ້ທ່າແຮງຄວາມບົ່ງຊ້ອນຂອງແລວທາງຂະໜານກັບແລວທາງເສດຖະກິດຕາເວັນອອກຕາເວັນຕົກ, ຊຸກຍູ້ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃນວຽກງານການຮ່ວມມືການທ່ອງທ່ຽວລະຫວ່າງສອງທ້ອງຖິ່ນ. ຄະນະຜູ້ແທນຂັ້ນສູງຂອງສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຢ້ຽມຢາມ ແລະ ເຮັດວຽກຢູ່ລາຊະອານາຈັກກຳປູເຈຍ. ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານປະທານສານສູງສຸດແຫ່ງລາຊະອານາຈັກກຳປູເຈຍ, ຄະນະຜູ້ແທນຂັ້ນສູງຂອງສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ ເພື່ອຮັດແໜ້ນສາຍພົວພັນ ແລະ ການຮ່ວມມືທາງດ້ານຕຸລາການ ລະຫວ່າງສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສານສູງສຸດແຫ່ງລາຊະອານາຈັກກຳປູເຈຍ ບົນພື້ນຖານການຜັນຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີອັນເປັນມູນເຊື້ອທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ໃຫ້ຈະເລີນງອກງາມ ແລະ ແຕກດອກອອກຜົນຍິ່ງໆຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ການພົວພັນຮ່ວມມືລະຫວ່າງສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສານສູງສຸດແຫ່ງລາຊະອານາຈັກກຳປູເຈຍ ໃນໄລຍະຜ່ານມາແມ່ນໄດ້ຖືເອົາການຮ່ວມມືໃນກອບອາຊຽນ, ເຊິ່ງອົງການຕຸລາການຂອງສອງປະເທດກໍແມ່ນສະມາຊິກໜຶ່ງຂອງສະພາຕຸລາການອາຊຽນ. ກົນໄກການຮ່ວມມືໃນກອບສາມປະເທດທີ່ມີຊາຍແດນຕິດຈອດກັນກໍຄືລາວ, ຫວຽດນາມ, ກຳປູເຈຍ. ແຕ່ເຖິງຢ່າງໃດກໍຕາມ, ການພົວພັນ ແລະ ການຮ່ວມມືໃນກອບສອງຝ່າຍ ເຫັນວ່າຍັງບໍ່ທັນໄດ້ມີກົນໄກທີ່ຊັດເຈນ. ສະນັ້ນ, ການພົບປະລະຫວ່າງຄະນະຜູ້ແທນຂອງສອງປະເທດໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນທີ່ສຸດ. ໃນໂອກາດດັ່ງກ່າວ, ທັງສອງຝ່າຍຍັງໄດ້ລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານຕຸລາການຂອງສອງປະເທດ ສະບັບທຳອິດ, ເຊິ່ງເປັນຂີດໝາຍປະຫວັດສາດແຫ່ງການພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ແລະ ຈະກາຍເປັນພື້ນຖານໃຫ້ແກ່ການພົວພັນຮ່ວມມືລະຫວ່າງສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສານສູງສຸດແຫ່ງລາຊະອານາຈັກກຳປູເຈຍ, ແນໃສ່ແລກປ່ຽນບົດຮຽນໃນດ້ານວິຊາການທີ່ສອງຝ່າຍມີຄວາມສົນໃຈ, ເປັນບ່ອນອີງໃນການຊ່ວຍເຫຼືອ ແລະ ສະໜັບສະໜູນເຊິ່ງກັນແລະກັນ ໃນການສ້າງເວທີແລກປ່ຽນບົດຮຽນ ແລະ ທັກສະໃຫ້ແກ່ພະນັກງານ, ຜູ້ພິພາກສາຂອງສອງອົງການ ໃຫ້ມີການພັດທະນາທາງດ້ານຂີດຄວາມສາມາດໃຫ້ສູງຂຶ້ນ. ການນຳແຂວງຫຼວງພະບາງລົງຊຸກຍູ້ການປູກກາເຟໃຕ້ຮົ່ມໄມ້ ຢູ່ບ້ານມົກວັດ ເມືອງວຽງຄຳ ແຂວງຫຼວງພະບາງ. ທ່ານ ບຸນເຫຼືອ ສິນໄຊວໍລະວົງ ເຈົ້າແຂວງຫຼວງພະບາງ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຊຸກຍູ້ການປູກກາເຟໃຕ້ຮົ່ມໄມ້ຂອງປະຊາຊົນຢູ່ບ້ານມົກວັດ ກຸ່ມພູສະໜາມ ເມືອງວຽງຄຳ ແຂວງຫຼວງພະບາງ. ໂຄງການປູກກາເຟນີ້ແມ່ນອົງການວອນສເດີ ປະເທດເກົາຫຼີ ເປັນຜູ້ໃຫ້ທຶນ ແລະ ການສົ່ງເສີມທາງດ້ານເຕັກນິກຂອງຫ້ອງການກະສິກຳເມືອງ. ສ່ວນທິດທາງແຜນການໃນຕໍ່ໜ້າຈະຂະຫຍາຍພື້ນທີ່ປູກກາເຟໃຫ້ໄດ້ຄອບຄົວລະ 1 ເຮັກຕາ, ຕິດພັນກັບການປົກປັກຮັກສາປ່າໄມ້, ສ້າງລາຍຮັບເຂົ້າກຸ່ມໃຫ້ໄດ້ 10 ລ້ານກີບຂຶ້ນໄປ. ກ້າເບ້ຍກາເຟ ເພື່ອສະໜອງໃຫ້ກຸ່ມປູກກາເຟຢູ່ພາຍໃນບ້ານ ແລະ ບ້ານອ້ອມຂ້າງໃຫ້ໄດ້ 50,000 ເບ້ຍຕໍ່ປີ. ໃນບ້ານມົກວັດມີ 86 ຄອບຄົວ, ພົນລະເມືອງ 519 ຄົນ, ເປັນຍິງ 252 ຄົນ, ເລີ່ມປູກກາເຟໃນປີ 2020 ເປັນຕົ້ນມາ ມີ 10 ຄອບຄົວ. ມາຮອດປີ 2024 ເພີ່ມຂຶ້ນເປັນ 18 ຄອບຄົວ ແລະ ປີ 2025 ມີ 71 ຄອບຄົວ, ມີເນື້ອທີ່ການປູກກາເຟຫຼາຍກວ່າ 15 ເຮັກຕາ, ປູກແລ້ວ 62,600 ຕົ້ນ. ປີ 2025 ເປັນປີທຳອິດທີ່ເກັບກ່ຽວຜົນຜະລິດ, ສາມາດເກັບໝາກກາເຟແດງໄດ້ 1,500 ກິໂລ, ໝາກຂາວໄດ້ 300 ກວ່າກິໂລ, ສ້າງລາຍຮັບໃຫ້ກຸ່ມປູກກາເຟໄດ້ 25 ລ້ານກວ່າກີບ. ສືບຕໍ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນພາຍໃນບ້ານໃຫ້ນັບມື້ນັບດີຂຶ້ນເປັນກ້າວໆ. ໂອກາດນີ້ທ່ານຮອງເຈົ້າແຂວງພ້ອມດ້ວຍຄະນະ ແລະ ປະຊາຊົນໄດ້ປູກເບ້ຍກາເຟຮ່ວມກັນ, ທັງຢ້ຽມຊົມສວນກາເຟຂອງປະຊາຊົນຕື່ມອີກ. ໄປເບິ່ງຂ່າວທາງທ້ອງຖິ່ນ, ຕິດຕາມທີ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງໜ່ວຍພັກສະຫະພັນກຳມະບານແຂວງຜົ້ງສາລີ. ເປັນກຽດເຂົ້າຮ່ວມເປັນປະທານຂອງສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍ ນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງ, ມີບັນດາສະຫາຍຄະນະໜ່ວຍພັກ, ໜ່ວຍພັກອ້ອມຂ້າງ ພ້ອມສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ຊຽງສີຈັນ ຄຳປະເສີດ ຮອງປະທານສະຫະພັນກຳມະບານແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 486 ຄພຂ ປລ ລົງວັນທີ 5 ພຶດສະພາ 2025 ວ່າດ້ວຍການອະນຸມັດດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງໜ່ວຍພັກສະຫະພັນກຳມະບານແຂວງ ແລະ ມະຕິຕົກລົງຂອງເລຂາໜ່ວຍພັກສະຫະພັນກຳມະບານແຂວງ ເລກທີ 09 ນພສກຂ ລົງວັນທີ 6 ພຶດສະພາ 2025 ວ່າດ້ວຍການແຕ່ງຕັ້ງກອງເລຂາບັນທຶກກອງປະຊຸມ. ຈາກນັ້ນ, ສະຫາຍ ນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງ ໄດ້ກ່າວເປີດກອງປະຊຸມ ແລະ ລາຍງານຄຸນລັກສະນະຜູ້ແທນກອງປະຊຸມ. ຈາກນັ້ນ, ສະຫາຍ ຊຽງສີຈັນ ຄຳປະເສີດ ຮອງປະທານສະຫະພັນກຳມະບານແຂວງ ໄດ້ຜ່ານຮ່າງບົດລາຍງານການເມືອງສອງພາກ. ໃນຕະຫຼອດໄລຍະ 5 ປີຜ່ານມາ, ຄະນະພັກໄດ້ຖືວຽກງານການເມືອງ, ແນວຄິດການຈັດຕັ້ງ ແລະ ແບບແຜນວິທີນຳພາ, ໄດ້ເອົາໃຈໃສ່ປັບປຸງບູລະນະໜ່ວຍພັກ, ໄດ້ຖືເອົາວຽກງານສຶກສາອົບຮົມ ນຳພາການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນ, ປັບປຸງແບບແຜນວິທີນຳພາ ແລະ ແບບແຜນວິທີເຮັດວຽກໃຫ້ສອດຄ່ອງກັບແນວທາງຂອງພັກ, ລະບຽບກົດໝາຍຂອງລັດ, ສ້າງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 4 ປີລຽນຕິດ, ການກໍ່ສ້າງມະຫາຊົນຜູ້ທີ່ມີຄວາມກ້າວໜ້າ, ມາດຖານເງື່ອນໄຂເຂົ້າໃນອົງການຈັດຕັ້ງພັກ ກໍໄດ້ຈັດຕັ້ງປະຕິບັດຢ່າງແຂງແຮງ ແລະ ຕໍ່ເນື່ອງ, ເຊິ່ງ 5 ປີຜ່ານມາ ຂະຫຍາຍສະມາຊິກພັກໄດ້ຫ້າສະຫາຍ, ຍິງສາມສະຫາຍ. ມາຮອດປັດຈຸບັນ, ໜ່ວຍພັກສະຫະພັນກຳມະບານແຂວງ ມີສະມາຊິກພັກທັງໝົດ 16 ສະຫາຍ, ຍິງ 10 ສະຫາຍ, ພ້ອມທັງຜ່ານຮ່າງແຜນພັດທະນາຂອງໜ່ວຍພັກສະຫະພັນກຳມະບານແຂວງໃນຕະຫຼອດໄລຍະ 5 ປີ ແຕ່ປີ 2026 ຫາ 2030. ຈາກນັ້ນ, ປະທານສະຫະພັນກຳມະບານຊຸດເກົ່າ ໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ ແລະ ກ່າວລາໜ້າທີ່. ຈາກນັ້ນ, ກອງເລຂາຂັ້ນແຂວງຜ່ານມາດຖານເງື່ອນໄຂຂອງຜູ້ສະໝັກຮັບເລືອກຕັ້ງ, ພ້ອມທັງຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງບຸກຄະລາກອນຂອງຜູ້ສະໝັກຮັບເລືອກຕັ້ງຄະນະຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ພ້ອມດຳເນີນການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ໂດຍເປັນເອກະພາບກັນຄັດເລືອກເອົາສະຫາຍ ນາງ ພອນແກ້ວ ຄຸນສົມເຮືອງ ເປັນເລຂາ, ສະຫາຍ ນາງ ສົມຈິດ ອູແສງຄຳ ເປັນຮອງເລຂາ, ສະຫາຍ ສົມບູນ ອິນສົມດີ ເປັນກຳມະການໜ່ວຍພັກ ທັງເປັນປະທານກວດກາ ແລະ ສະຫາຍ ນາງ ສົມສີ ສຸດທິວົງ ເປັນຮອງປະທານກວດກາຂອງໜ່ວຍພັກສະຫະພັນກຳມະບານແຂວງ. ໄປຕໍ່ທີ່ສຳເລັດກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນແຂວງອຸດົມໄຊຊຸດທີ 2. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນແຂວງອຸດົມໄຊຊຸດທີ 2 ໄດ້ພິຈາລະນາຮັບຮອງເອົາການສະເໜີປັບປຸງກົງຈັກຂອງອົງການປົກຄອງແຂວງ, ເຊິ່ງກອງປະຊຸມໄດ້ຕີລາຄາສູງທີ່ອົງການປົກຄອງແຂວງ ໄດ້ມີຄວາມຕັດສິນໃຈໃນການປັບປຸງກົງຈັກການຈັດຕັ້ງ ຕາມທິດກະທັດຮັດຂອງພັກ ແລະ ມີປະສິດທິພາບ, ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມໃນປັດຈຸບັນ, ທັງເປັນການຍົກສູງປະສິດທິພາບຂອງການນຳພາຊີ້ນຳ ແລະ ຄຸ້ມຄອງເສດຖະກິດສັງຄົມໃນເງື່ອນໄຂໃໝ່. ໃນນີ້ໄດ້ພິຈາລະນາ ແລະ ຮັບຮອງເອົາການໂຮມພະແນກແຜນການ ແລະ ການລົງທຶນເຂົ້າກັບພະແນກການເງິນແຂວງ, ເອີ້ນຊື່ວ່າ ພະແນກການເງິນແຂວງ ແລະ ໂອນວຽກຈຳນວນໜຶ່ງໄປຂຶ້ນກັບພາກສ່ວນອື່ນ ທີ່ເຫັນວ່າມີຄວາມສອດຄ່ອງ. ໂຮມພະແນກພະລັງງານ ແລະ ບໍ່ແຮ່ເຂົ້າກັບພະແນກອຸດສາຫະກຳ ແລະ ການຄ້າແຂວງ, ເອີ້ນຊື່ວ່າ ພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ໂອນວຽກຈຳນວນໜຶ່ງໄປຂຶ້ນກັບພາກສ່ວນທີ່ເຫັນວ່າມີຄວາມສອດຄ່ອງ. ໂຮມພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ເຂົ້າກັບພະແນກກະສິກຳ ແລະ ປ່າໄມ້ແຂວງ, ເອີ້ນຊື່ວ່າ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ໂອນວຽກຈຳນວນໜຶ່ງໄປຂຶ້ນກັບພາກສ່ວນອື່ນ ທີ່ເຫັນວ່າມີຄວາມສອດຄ່ອງ. ໂຮມພະແນກພາຍໃນແຂວງຂຶ້ນກັບຄະນະຈັດຕັ້ງແຂວງ ແລະ ຫ້ອງວ່າການແຂວງ, ເອົາວຽກງານຄຸ້ມຄອງລັດຖະກອນ, ວຽກງານແຂ່ງຂັນຍ້ອງຍໍ ແລະ ວຽກງານອື່ນໆ ທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງແຂວງ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກງານດັ່ງກ່າວໄປຂຶ້ນກັບຄະນະຈັດຕັ້ງແຂວງ. ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກງານອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກງານຂົງເຂດດັ່ງກ່າວ ໄປຂຶ້ນກັບຫ້ອງວ່າການແຂວງ ແລະ ອົງການອື່ນທີ່ເຫັນວ່າມີຄວາມສອດຄ່ອງ. ໂອນວຽກງານສື່ມວນຊົນ ຫຼື ວຽກງານຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກງານດັ່ງກ່າວ ໄປຂຶ້ນກັບຄະນະໂຄສະນາອົບຮົມແຂວງ, ປ່ຽນຊື່ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ ເປັນຊື່ໃໝ່ເອີ້ນວ່າ ພະແນກວັດທະນະທຳ ແລະ ທ່ອງທ່ຽວແຂວງ. ໂອນວຽກງານອົງການພັດທະນາ ແລະ ບໍລິຫານຕົວເມືອງ ອອກຈາກອົງການປົກຄອງແຂວງ ແລະ ມາເປັນອົງການທຽບເທົ່າທີ່ຂຶ້ນກັບແຂວງ. ການປັບປຸງກົງຈັກການຈັດຕັ້ງຂອງສະພາປະຊາຊົນແຂວງ ແມ່ນມອບໃຫ້ຄະນະປະຈຳສະພາປະຊາຊົນແຂວງ ສົມທົບກັບຄະນະປະຈຳສະພາແຫ່ງຊາດ ປັບປຸງໄປຕາມທິດຂອງສະພາແຫ່ງຊາດ ແລ້ວລາຍງານໃຫ້ຄະນະປັບປຸງກົງຈັກການຈັດຕັ້ງແຂວງຮັບຊາບ. ກອງປະຊຸມໄດ້ພິຈາລະນາຮັບຮອງເອົາຂໍ້ຕົກລົງຂອງເຈົ້າແຂວງ ວ່າດ້ວຍການທົດແທນຄ່າເສຍຫາຍຈາກໂຄງການພັດທະນາປິ່ນອ້ອມສະຖານີລົດໄຟເມືອງໄຊ, ໂຄງການກໍ່ສ້າງຫ້ອງການສະພາປະຊາຊົນແຂວງ, ຫໍຫຼັກເມືອງ, ສະໜາມຫຼວງ ແລະ ໂຄງການກໍ່ສ້າງທາງດ່ວນຊ່ວງຜ່ານເທດສະບານເມືອງໄຊ ແຂວງອຸດົມໄຊ ເພື່ອໃຫ້ສອດຄ່ອງກັບການພັດທະນາໃນຕໍ່ໜ້າ, ໂດຍມອບໃຫ້ຄະນະຮັບຜິດຊອບນຳເອົາເນື້ອໃນຂໍ້ຕົກລົງໄປປັບປຸງ ແລະ ຮຽບຮຽງໃຫ້ຄົບຖ້ວນສົມບູນ ຕາມຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ ເພື່ອສາມາດນຳໄປຈັດຕັ້ງປະຕິບັດໃຫ້ມີປະສິດທິພາບ, ປະສິດທິຜົນ ແລະ ເກີດປະໂຫຍດສູງສຸດ. ໄດ້ມີພິທີໄຂກອງປະຊຸມໃຫຍ່ຂອງຜູ້ແທນແມ່ຍິງແຂວງຄຳມ່ວນຄັ້ງທີ 11. ໂດຍການເປັນປະທານຂອງສະຫາຍນາງ ໄພວັນ ພົນຫາລາດ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຄຳມ່ວນ. ເປັນກຽດເຂົ້າຮ່ວມໃນກອງປະຊຸມຄັ້ງນີ້ ມີສະຫາຍ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຄຳມ່ວນ, ສະຫາຍນາງ ສີລິກິດ ບຸບຜາ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີບັນດາສະຫາຍໃນຄະນະການນຳຂອງແຂວງ, ຕາງໜ້າສະຫະພັນແມ່ຍິງຈາກແຂວງບໍລິຄຳໄຊ ແລະ ແຂວງສະຫວັນນະເຂດ, ພ້ອມດ້ວຍຄະນະພະແນກການອ້ອມຂ້າງແຂວງ ແລະ ເມືອງ, ຕະຫຼອດຮອດອະດີດການນຳສະຫະພັນແມ່ຍິງແຂວງ ແລະ ຜູ້ແທນສົມບູນເຂົ້າຮ່ວມ. ໂອກາດມີຄຳເຫັນເປີດກອງປະຊຸມ, ສະຫາຍນາງ ໄພວັນ ພົນຫາລາດ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຄຳມ່ວນ ໄດ້ກ່າວວ່າ, ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄຳມ່ວນຄັ້ງທີ 11 ນີ້ ແມ່ນເຫດການການເມືອງທີ່ສຳຄັນຢ່າງຍິ່ງ, ເປັນບາດລ້ຽວໃນການກຳນົດທິດທາງໜ້າທີ່ໃນການພັດທະນາແມ່ຍິງບັນດາເຜົ່າທົ່ວແຂວງຄຳມ່ວນ ເພື່ອກ້າວໄປສູ່ຈຸດໝາຍທີ່ວາງໄວ້ດ້ວຍບາດກ້າວໃໝ່. ພ້ອມດຽວກັນຍັງໄດ້ຖືໂອກາດນີ້ສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອຕໍ່ການນຳທຸກຂັ້ນ, ເຊິ່ງຍາມໃດກໍໃຫ້ຄວາມໃກ້ຊິດ, ນຳພາ, ຊີ້ນຳ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ສະຫະພັນແມ່ຍິງແຂວງ, ກໍຄືສະຫະພັນແມ່ຍິງແຕ່ລະຂັ້ນ ໄດ້ເຄື່ອນໄຫວຕາມພາລະບົດບາດທີ່ກຳນົດໄວ້. ໃນກອງປະຊຸມອັນມີຄວາມໝາຍຄວາມສຳຄັນຄັ້ງນີ້, ບັນດາສະຫາຍຜູ້ແທນຈະໄດ້ພ້ອມກັນຮັບຟັງການຜ່ານຮ່າງລາຍງານການເມືອງທັງສອງພາກ ແລະ ຮ່າງບົດສະຫຼຸບການພັດທະນາແມ່ຍິງແຂວງປີ 2020 ຫາ 2024 ແລະ ຮ່າງແຜນພັດທະນາສະຫະພັນແມ່ຍິງປີ 2025 ຫາ 2029. ການປະກອບຄຳຄິດຄຳເຫັນຈາກຕາງໜ້າຂະແໜງການ ແລະ ຄອບຄົວຕົວແບບໃນການພັດທະນາເສດຖະກິດຄອບຄົວ, ລວມທັງການຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ ເພື່ອຕີລາຄາຜົນງານການຊີ້ນຳນຳພາຕະຫຼອດໄລຍະຜ່ານມາ. ສິ່ງສຳຄັນ, ບັນດາສະຫາຍຜູ້ແທນສົມບູນຈະໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກຕັ້ງເອົາຄະນະບໍລິຫານງານສະຫະພັນແມ່ຍິງແຂວງຄຳມ່ວນສະໄໝທີ 11 ເພື່ອສືບຕໍ່ນຳພາຊີ້ນຳ. ພິເສດຍັງຈະໄດ້ຮັບຟັງການມີຄຳເຫັນໂອ້ລົມຈາກການນຳຂັ້ນເທິງ ເພື່ອເປັນທິດໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ ໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ກອງປະຊຸມຄັ້ງນີ້ຈະດຳເນີນໄປເປັນເວລາ 1 ວັນເຕັມຈຶ່ງສຳເລັດ. ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງຈຳປາສັກ ໄດ້ເປີດຊຸດຝຶກອົບຮົມໃຫ້ນ້ອງນັກຮຽນ ມສ ປາກເຊ. ໂດຍການໃຫ້ກຽດຝຶກອົບຮົມຂອງທ່ານພັນໂທ ກອງຂັນ ພອນຈະເລີນ ຮອງພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງຈຳປາສັກ ພ້ອມຄະນະ, ມີຜູ້ອຳນວຍການ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນມັດທະຍົມສຶກສາຊັ້ນ ມ.7 ຈຳນວນແປດແຫ່ງ ພາຍໃນນະຄອນປາກເຊເຂົ້າຮ່ວມ ຄື ໂຮງຮຽນ ມສ ປາກເຊ, ບ້ານກາງ, ຫົວສ່ຽວ, SOS, ໂພນໄຊ, ຂົວຕະພານ, ຊົນເຜົ່າ ແລະ ໂຮງຮຽນ ມ.ປາຍ ພອນສະຫວັນ. ໃນພິທີ, ເຈົ້າໜ້າທີ່ວິຊາສະເພາະໄດ້ຂຶ້ນອະທິບາຍພື້ນຖານການນຳໃຊ້ອຸປະກອນມອດໄຟເບື້ອງຕົ້ນ, ການບຳລຸງຮັກສາຕ້ອງມີການກວດກາສະພາບຂອງບັ້ງມອດໄຟ ແລະ ວິທີການໃສ່ບັ້ງມອດໄຟປະເພດ A B C D ແລະ K. ຈາກນັ້ນຍັງໄດ້ຍົກໃຫ້ເຫັນສາເຫດທີ່ພາໃຫ້ເກີດອັກຄີໄພໃນປັດຈຸບັນ, ເຊິ່ງຕົ້ນຕໍແມ່ນເກີດຈາກການຂາດສະຕິໃນການນຳໃຊ້ອຸປະກອນໄຟຟ້າທີ່ເກົ່າ, ໝົດຄຸນນະພາບ, ໄຟຟ້າລັດວົງຈອນ, ການໄຕ້ທູບທຽນບູຊາ, ການນຳໃຊ້ພະລັງງານໄຟຟ້າເກີນກຳນົດ. ນອກຈາກນັ້ນຍັງໄດ້ອະທິບາຍການນຳໃຊ້ເຕົາແກັສເຂົ້າໃນການຫຸງຕົ້ມ, ແຕ່ງກິນຕາມຮ້ານອາຫານ, ເຮືອນຄົວ, ໂຮງແຮມ, ຕະຫຼອດຮອດບ້ານເຮືອນປະຊາຊົນ ແລະ ອື່ນໆ. ເພື່ອເຮັດໃຫ້ພະນັກງານ, ຄູອາຈານ ແລະ ນ້ອງນັກຮຽນມັດທະຍົມສຶກສາຊັ້ນ ມ.7 ຈຳນວນແປດແຫ່ງຮັບຮູ້ ແລະ ເຂົ້າໃຈ, ສາມາດນຳໄປເຜີຍແຜ່ຕໍ່ຄອບຄົວ, ເວົ້າລວມວ່າສະເພາະແມ່ນບັນດານ້ອງໆນັກຮຽນ ໃຫ້ມີສະຕິຕໍ່ການນຳໃຊ້ໄຟຟ້າ ແລະ ອື່ນໆ ກ່ອນອອກຈາກເຮືອນ ແລະ ໂຮງຮຽນຂອງຕົນແຕ່ລະຄັ້ງ ຕ້ອງໄດ້ມີສະຕິກວດກາອຸປະກອນໄຟຟ້າທຸກຊະນິດ ແລະ ເປັນເຈົ້າການໃນການປ້ອງກັນເພື່ອບໍ່ໃຫ້ເກີດອັກຄີໄພຂຶ້ນ. ນອກນັ້ນຍັງໄດ້ອະທິບາຍວິທີການໃສ່ບັ້ງມອດໄຟ, ຜົງເຄມີແຫ້ງ, ຄວາມຮູ້ພື້ນຖານກ່ຽວກັບການເອົາຕົວຫຼົບໜີໄຟ, ວິທີການກວດສອບບັ້ງມອດໄຟ, ເຄມີແຫ້ງ ແລະ ການຕິດຕັ້ງອຸປະກອນບັ້ງມອດໄຟ, ພ້ອມທັງໃຫ້ພະນັກງານລົງປະຕິບັດຕົວຈິງຢູ່ພາກສະໜາມ ກ່ຽວກັບວິທີມອດໄຟຈາກຖັງແກັສດ້ວຍມືເປົ່າ ແລະ ການນຳໃຊ້ບັ້ງມອດໄຟໃຫ້ຖືກຕ້ອງ ໃນເມື່ອມີອັກຄີໄພເກີດຂຶ້ນ ໃຫ້ສາມາດດັບມອດ ແລະ ແກ້ໄຂໄດ້ຢ່າງທັນການ. ຕອນທ້າຍ, ທ່ານພັນໂທ ກອງຂັນ ພອນຈະເລີນ ຮອງຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງຈຳປາສັກ ພ້ອມຄະນະ ກໍໄດ້ມອບໃບຢັ້ງຢືນຝຶກອົບຮົມໃນຄັ້ງນີ້ ໃຫ້ແກ່ໂຮງຮຽນທັງແປດແຫ່ງ ພາຍໃນນະຄອນປາກເຊຢ່າງສົມກຽດ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.